ສະບາຍດີທຸກຄົນ, ມື້ນີ້ກໍຊິມາສະເໜີເມນູແກງໜໍ່ໄມ້ເນາະທຸກຄົນ. ໜໍ່ໄມ້ນີ້ກໍໄດ້ມາຈາກແມ່ເນາະ ເພາະວ່າອີ່ແມ່ລາວໄປຫາມາ. ພໍເພິ່ນຫາມາແລ້ວເພິ່ນກໍບໍ່ໄດ້ຢູ່ເນາະ ເພິ່ນກໍໄປຕຶກສະດຸ້ງອີກ. ບັດນີ້ກໍບໍ່ມີຜູ້ເຮັດເນາະ ເພາະວ່າເມຍກໍຢູ່ໄພ. ບ່າວເຈກໍເລີຍໄດ້ມາເຮັດເອງເນາະ ແລ້ວກໍໄປເກັບໝາກນ້ຳ ແລ້ວກໍຜັກໝາກນ້ຳ ແລ້ວກໍມີອັນເຫັດປວກທີ່ເພິ່ນຫາມາ ແລ້ວກໍມີອັນປາແຫ້ງເນາະທີ່ເຮົາຊິໃສ່ເນາະ. ຫຼັງຈາກນັ້ນເຮົາກໍຊິມາຕຳອັນເຄື່ອງເນາະ ຫຼືວ່າຕຳໃບຢານາງເນາະ. ເຮົາບໍ່ໄດ້ຍີເອົາເລີຍ ເຮົາຊິຕຳເອົາເນາະ ເພາະບ່າວເຈຂີ້ຄ້ານຍີເນາະ ກໍເລີຍກໍຊິຕຳທັງໃບ ແລ້ວກໍທັງເຂົ້າເບືອເນາະ ທັງໝາກເຜັດລວມກັນເນາະ. ຫຼັງຈາກນັ້ນເຮົາກໍຕຳ ຕຳ ຕຳໄປເລື້ອຍໆເນາະ ຈົນກວ່າຊິໄດ້ອັນທີ່ ຫຼືວ່າຈົນກວ່າຊິແຫຼກ ຫຼືວ່າບົດໃຫ້ລະອຽດເນາະທຸກຄົນ ຫຼືວ່າບົດຫັ້ນແຫຼະເນາະ. ເພາະວ່າເຮົາບໍ່ມີເຄື່ອງບົດ ເຮົາກໍຕຳອັນແບບສະໄໝບູຮານເຮົາແຕ່ເກົ່າຫັ້ນແຫຼະເນາະທຸກຄົນ. ຕອນນີ້ກໍເປັນອັນຕຳແຫຼກ ອັນສຳເລັດ ອັນເສັດສິ້ນແລ້ວເນາະ. ຕອນນີ້ກໍເນາະ ກໍຊິມົນລະອຽດປະມານນີ້ເນາະ. ຫຼັງຈາກນັ້ນເຮົາກໍຊິມາໃສ່ເຄື່ອງປຸງເນາະ ຫຼືວ່າໃສ່ຜົງຊູລົດນິດໜຶ່ງເນາະທຸກຄົນ ເພື່ອເພີ່ມລົດຊາດໃຫ້ແຊບເນາະ. ຜູ້ໃດມັກໜ້ອຍກໍໃສ່ໜ້ອຍ ມັກຫຼາຍກໍໃສ່ຫຼາຍເນາະ ແຊບໜ້ອຍແຊບຫຼາຍກໍກະເອົາຕາມຜົງຊູລົດ. ຫຼັງຈາກນັ້ນເຮົາກໍຊິມາຖອກປາແດກເນາະ ຫຼືວ່ານ້ຳປາຫຼ້າ ຢູ່ໄທກໍຊິເອີ້ນປາຫຼ້າ ຢູ່ລາວກໍຊິເອີ້ນປາແດກເນາະທຸກຄົນ. ເຮົາກໍຄົນໆໃຫ້ມັນລະອຽດເນາະ ກໍໃສ່ຊິປະມານນີ້ເນາະ. ເຮົາກໍຊິໃສ່ແບບອັນບູຮານບູຮານແດ່ແຫຼະ. ຫຼັງຈາກນີ້ເຮົາກໍຖອກໝາກນ້ຳລົງໄປເນາະ ເພາະວ່າເຮົາຕ້ອງໃສ່ໝາກນ້ຳກ່ອນເນາະ ເພື່ອໝາກນ້ຳມັນເປື່ອຍເນາະທຸກຄົນ. ແລ້ວກໍຄົນໆໄປເລື້ອຍໆເນາະ ແລ້ວກໍໃສ່ປາລົງໄປເນາະ. ໝາກນ້ຳກັບປານີ້ມັນກໍຊິນານເປື່ອຍເນາະທຸກຄົນ. ກໍໃສ່ປາແລ້ວກໍກຶດໄວ້ໃຫ້ໝໍ້ເດືອດເນາະທຸກຄົນ. ຫຼັງຈາກເຮົາກຶດໄວ້ແລ້ວ ບັດນີ້ເຮົາກໍຊິມາໄຂເບິ່ງເນາະ ພໍເວລາມັນເຫິງແລ້ວ ໝໍ້ກໍເດືອດໄດ້ທີ່ໄດ້ການແລ້ວເນາະ. ບັດນີ້ກໍເຮົາກໍຊິມາໃສ່ອັນເຄື່ອງທີ່ເຮົາຕຳໄວ້ເນາະ. ຄັນເອີ້ນແບບບ້ານເຮົາກໍໃສ່ເຂົ້າເບືອເນາະ ທີ່ວ່າເຮົາຕຳໄວ້ ກໍຄືບ້ານເຮົາເອີ້ນວ່າເຂົ້າເບືອເນາະ. ເຮົາກໍໃສ່ລົງໄປເນາະ ເພາະວ່າປຸງສຳເລັດຮູບແລ້ວເນາະ ຢູ່ເຂົ້າເບືອ. ເຮົາໃສ່ເກືອ ແປ້ງນົວ ປາແດກ ອີ່ຫຍັງໃສ່ເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍຄົນໆແລ້ວບັດນີ້ກໍ ຫຼັງຈາກໃສ່ເຂົ້າເບືອລົງໄປແລ້ວ ເຮົາກໍຊິຄົນໆໃຫ້ມັນເຂົ້າກັນເນາະທຸກຄົນ. ໜ້າຕາກໍຊິປະມານນີ້ເນາະທຸກຄົນ ໜ້າຕາຂອງແກງໜໍ່ໄມ້ຂອງບ່າວເຈເນາະ. ແກງໜໍ່ໄມ້ຕາມສູດຂອງບ່າວເຈ ມື້ນີ້ກໍມີຜັກຂະແຍງເນາະ ແລ້ວກໍຜັກຍອດໝາກຜັກເນາະ ແລ້ວກໍມີຜັກຂະແຍງ ປະສົມປົນເປວກັນໄປຫັ້ນແຫຼະເນາະ. ຄືໃສ່ຜັກຫຼາຍນີ້ແຮງແຊບເນາະທຸກຄົນ ໃສ່ຜັກຫຼາຍນີ້ແຮງແຊບແຮງຄັກເລີຍ ກິ່ນແຮງຫອມເນາະທຸກຄົນ. ອັນທີ່ເຮົາຖອກໄປນັ້ນກໍຄືປາແດກເດີທຸກຄົນ ເພາະວ່າມັນຈາງກໍເລີຍໃສ່ປາແດກອີກໜ້ອຍໜຶ່ງເນາະທຸກຄົນ. ມື້ນີ້ຄືແຊບແນ່ນອນເນາະ ແກງໜໍ່ໄມ້ຂອງບ່າວເຈ. ຫຼັງຈາກເຄື່ອງເປື່ອຍໝົດແລ້ວ ໝາກຜັກກັບປາເປື່ອຍແລ້ວ ເຮົາກໍຊິໃສ່ເຫັດລົງໄປເນາະ ບັດນີ້ ເພາະວ່າເຫັດມັນອ່ອນເນາະ ກໍເລີຍໃສ່ລາກທ້າຍເນາະທຸກຄົນ. ຫຼັງຈາກໃສ່ແລ້ວ ເຮົາກໍຊິຄົນໆໄປເລື້ອຍໆເນາະ ຄົນຈົນເຫັດຍົກພຸ້ນແຫຼະ ແລ້ວກໍເຮົາກໍຊິປິດຝາໄວ້ ປິດຝາໄວ້ໃຫ້ໝໍ້ພົດເນາະ ໃຫ້ໝໍ້ເດືອດ ໃຫ້ເຄື່ອງທີ່ເຮົາໃສ່ໄປນັ້ນໃຫ້ມັນສຸກຄັກໆເນາະທຸກຄົນ. ເປີດເຂົ້າມາບັດນີ້ກໍຊິໃສ່ນ້ຳຕານເນາະທຸກຄົນ ເປັນການໃສ່ນ້ຳຕານເນາະ ຄືລົດນ້ຳຕານເຮັດໃຫ້ແກງໜໍ່ໄມ້ເຮົາແຊບເດ້ທຸກຄົນ. ຂາດບໍ່ໄດ້ກໍຄືນ້ຳຕານເນາະ ໃສ່ແກງໜໍ່ໄມ້ຄືແຊບເນາະທຸກຄົນ. ທີ່ບໍ່ເຄີຍໃສ່ເອົາໄປໃສ່ລອງເບິ່ງເດີທຸກຄົນ ຄືແຊບແນ່ນອນ. ຫຼັງຈາກນັ້ນນະ ເຮົາກໍຊິມາໃສ່ເຄື່ອງເນາະ ເຄື່ອງຫຼືວ່າຜັກນັ້ນແຫຼະເນາະ ຜັກຂະຫຍົງຂະແຍງຂອງເຮົາໃສ່ລົງໄປເນາະ ເພື່ອໃຫ້ມັນຫອມ ໃຫ້ມັນແຊບເນາະທຸກຄົນ. ມື້ນີ້ແຊບແນ່ນອນ ແກງໜໍ່ໄມ້ບ່າວເຈນີ້ ເພາະແກງເທື່ອໃດແຊບເທື່ອນັ້ນຫັ້ນນະ. ມື້ນີ້ກໍຄືແຊບເນາະ ເພາະວ່າກິນຜູ້ດຽວເນາະມື້ນີ້ ເພາະວ່າແມ່ກໍບໍ່ຢູ່ເນາະ ເມຍກໍຄະລຳເລີຍກິນບໍ່ໄດ້ເນາະ. ມື້ນີ້ກໍເລີຍຈັດຜູ້ດຽວເຮັດແຊບໆເລີຍທຸກຄົນ. ຄືມີອີ່ຫຍັງກໍຄືເກັບມາໃສ່ນະ ເພາະວ່າຢາກໃຫ້ມັນແຊບເນາະ ເພີ່ມລົດຊາດເນາະ. ຕອນແລງກໍຊິມາໃຫ້ແມ່ກິນ ກິນຜູ້ດຽວກໍບໍ່ໝົດ ແລ້ວກໍຍັງຊິໄດ້ກິນນຳກັນຄືເກົ່າເນາະທຸກຄົນ. ຫຼັງຈາກນັ້ນກໍເປັນສຳເລັດອັນເສັດສິ້ນເນາະ. ບັດນີ້ກໍເຮົາກໍຊິມາຕັກໃສ່ຖ້ວຍເດີ. ບັດນີ້ຊີມເບິ່ງແລ້ວລົດຊາດໄດ້ທີ່ໄດ້ການເນາະທຸກຄົນ. ແລະກໍຊິມາຄົນໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ໜ້າຕາຂອງແກງໜໍ່ໄມ້ຂອງບ່າວເຈນີ້ກໍຄືຊິປະມານນີ້ເນາະ. ໃສ່ປາແຫ້ງ ແລ້ວກໍໃສ່ຜັກໃສ່ຫຍັງໄປຫັ້ນແຫຼະເນາະ ເພື່ອໃຫ້ລົດຊາດມັນແຊບເນາະ. ຫຼັງຈາກນັ້ນເຮົາກໍມາຕັກໃສ່ຖ້ວຍເນາະ ຫຼືວ່າຕັກໃສ່ອັນຊາມເນາະທຸກຄົນ ກໍຊິຕຽມກິນຫັ້ນແຫຼະເນາະ. ຄົນໄທເຂົາເຈົ້າກໍຊິເອີ້ນວ່າຊາມ. ນີ້ກໍຄືສີມືຂອງບ່າວເຈເອງ ກໍຄືແຊບແນ່ນອນ. ຫຼັງຈາກນັ້ນກໍມາກິນເນາະທຸກຄົນ ກິນຜູ້ດຽວອີກໄດ໋ ເພາະວ່າບໍ່ມີຜູ້ຢູ່ເນາະ ເພາະວ່າເມຍກໍຄະລຳເນາະທຸກຄົນ. ຈັ່ງໃດກໍຝາກກົດໄລກົດແຊກົດຕິດຕາມຊ່ອງບ່າວເຈແດ່ເນາະ ເພາະວ່າມືໃໝ່ເນາະ ພາກກໍບໍ່ຢາກເກັ່ງປານໃດດອກເນາະ. ກໍສ່ຳນີ້ແຫຼະເນາະທຸກຄົນ ກໍຄືເຮັດເອງກິນເອງແຊບເອງໝົດເທົ່ານີ້ແຫຼະຄວາມແຊບເນາະ. ແກງໜໍ່ໄມ້ເນາະທຸກຄົນ ແກງໜໍ່ໄມ້ລາວໆ ແກງໜໍ່ໄມ້ບ້ານເຮົາເນາະທຸກຄົນ. ຫຼັງຈາກນັ້ນກໍສວບ ຫຼືວ່າກິນໄປເລື້ອຍໆເນາະທຸກຄົນ ເພາະວ່າແຊບແຮງ ໝົດເລີຍເນາະ ຖ້ວຍນີ້ຄືໝົດເລີຍເນາະ. ຊິບໍ່ໃຫ້ໝົດຈັ່ງໃດ ຖ້ວຍໜຶ່ງກໍໝົດເລີຍເນາະ ເພາະແກງແຊບປານນີ້ເນາະທຸກຄົນ. ກິນໃສ່ກິນໃສ່ເນາະ ກິນກໍກິນຜູ້ດຽວ ຂະໜາດກິນຜູ້ດຽວຍັງແຊບເນາະທຸກຄົນ.